ຟາດຂະໝັບພວກເຈົ້າ. ໂດຍ ກາບສະບາຍດີເດີພີ່ນ້ອງເດີ ສະບາຍດີຕອນເຊົ້າໆ ພີ່ນ້ອງ. ມື້ນີ້ກະຢູ່ເຕົາຖ່ານຄືເກົ່າພີ່ນ້ອງເອີຍ. ພໍດີມາ ຊິມາເອົາຖ່ານໃນປາກຖ່ານຈັກໜ້ອຍ ຈັກສອບໜຶ່ງ ພໍເມືອໄວ້ດັງ ພໍດີຖ່ານເບິດໃນເຮືອນນະ. ພໍດີໂຕໝຸ່ນ ເອົາໂຕໝຸ່ນແຖວປາກມາຫັ້ນແຫຼະ. ພໍດີບໍ່ມີຖ່ານດັງໃນເຮືອນ ວ່າຊິຍ່າງມາຫາຢືມນຳ ຢືມຄາດໄວ້ໄປກວາດບຶງຖ່ານນຳເຂົາອ້າຍສຸກ ນຳເຂົາປ້ານາງ ຫາກຄືແນມໄປຄືບໍ່ເຫັນໃຜ. ມາທາງນີ້ກໍປ້າ ມາມື້ນີ້ເອື້ອຍແອນນາຖົມຊິແລ້ວແລ້ວ ມັນຖົມຊິແລ້ວແລ້ວ. ຍັງແຕ່ທາງເທິງໜ້ອຍໜຶ່ງ ທາງຂ້າງຊິແລ້ວແລ້ວພີ່ນ້ອງ. ກ້ອງກໍຊິສັ່ນໆແດ່ເດີ ມື້ນີ້ບໍ່ມີໄມ້ຕັ້ງກ້ອງ ມື້ນີ້ລືມ. ຍັງໜ້ອຍໜຶ່ງ. ລາວຖົມມື້ນີ້ລາວກໍໄດ້ຈູດແລ້ວ ຍັງໜ້ອຍດຽວ. ເອື້ອຍແອນນາເພິ່ນຖົມຖ້າແມ່ເຖົ້າ. ເຕົາທາງອ້າຍສຸກກໍກວາດແລ້ວເບິດແລ້ວ. ປ້າ ຖ່ານລະ ຊິໄປຫາຢືມຄາດນຳລາວນີ້ແຫຼະ ຈັກລາວໄປທາງໃດ ເພາະວ່າລາວມີສອງອັນ ໂຕກວາດຂອງປ້ານາງກວາດແດ່ ຂອງອ້າຍສຸກແດ່ ເພິ່ນເຮັດຄົນລະເຕົາ. ໂອ້ ຖ່ານລະ ຂອງປ້ານາງກວາດແລ້ວແລ້ວ. ປ້າໂທ້ ຖ່ານລະ ມັນພື້ນໃຫຍ່ ມັນກໍຊິງາມແດ່ພຸ້ນ ມີແຕ່ກ້ອນໃຫຍ່ໆ. ຍ່າງເງາະໄປຫາລາວກ່ອນ ຈັກລາວຢູ່ໃສ ຢືມຄາດລາວ ຊິໄປກວາດຂີ້ເຫຍື້ອອອກ. ໂອ້ ລາວເກັບໃສ່ຖ່ານ. ຈັກໄປທາງໃດ. ຍ່າງມາແລ້ວພີ່ນ້ອງ ໄດ້ມາແລ້ວອັນກວາດ. ຜູ້ເຈົ້າເພິ່ນນອນ ປຸກກໍບໍ່ຕີງ ກໍເລີຍເອົາມາເລີຍ. ທາງນີ້ກໍເຕົາຖ່ານ. ໄປບາດນີ້ ມາກວາດຂອງເຮົາພຸ້ນແຫຼະບາດນີ້. ກວາດພໍໄດ້ເມືອດັງຈັກສອບໜຶ່ງ ພໍດີຖ່ານເບິດຢູ່ເຮືອນ ບໍ່ມີຖ່ານດັງ ກໍເລີຍມາກວາດເອົາໂຕໝຸ່ນໆແຖວປາກນີ້ແຫຼະເມືອດັງກ່ອນ. ບໍ່ມີເວລາກວາດພີ່ນ້ອງ. ຕອນສາຍໆນີ້ກໍໄດ້ພານ້ອງລາຕີເພິ່ນໄປຫາໝໍ ເພິ່ນນັດເຊົ້າແລງ ເຊົ້າແລງໄປສັກຢາ. ເຕົາກໍຍັງຄວັນກຸ້ມໆຢູ່. ພໍດີທາງເອື້ອຍສາ ທາງອ້າຍຫາເພິ່ນເບິ່ງໃຫ້ແຕ່ລະຄືນ. ບ່າວເກັ່ງເມືອນອນພຸ້ນສອງຄືນລະ ເພິ່ນລຸກມາເບິ່ງໃຫ້ກາງຄືນ. ໄມ້ມາຫຼາຍເຕີບແລ້ວ ໂຕໃໝ່ໂຕບໍ່ແລ້ວພີ່ນ້ອງ ແນວຜູ້ເຈົ້າກໍບໍ່ໄດ້ຢູ່. ຂີ່ລົດຈອດອອກມາຮອດພີ້ເລີຍນະ ຈອດຈົນຈຸດເຕົາຖ່ານລົດກໍໄດ້. ນີ້ ຖືກະສອບມາອັນໜຶ່ງພີ່ນ້ອງ ກຳລັງຂວັດອອກມາ ມັນກໍຊິໝຸ່ນໆແດ່. ແມ່ເຖົ້າເພິ່ນບອກວ່າໝຸ່ນໆກໍເອົາມາໂລດເນາະ ຂວັດມາພໍໄດ້ດັງກ່ອນ. ປາກມັນກໍຊິມີໂຕໃໝ່ໂຕບໍ່ແຫຼະ ໂຕບ່ອນໝອນມັນ ມັນກໍຊິບໍ່ໄໝ້ ໂຕຢູ່ພື້ນ. ກະ ຳລັງກວາດອອກມາໜ້ອຍໜຶ່ງ. ພໍດີໄດ້ໄປຢືມຂານຳອ້າຍສຸກເພິ່ນມາ ຊິມາຂວັດເອົາຈັກສອບໜຶ່ງ ພໍໄດ້ເມືອດັງກ່ອນ. ບໍ່ມີເວລາຂວັດເຂົ້າໄປພີ່ນ້ອງ, ປົກກະຕິມັນກໍຊິໄດ້ຂວັດນຳແຫຼະ ໄຟມັນຈັ່ງໄໝ້. ອັນນີ້ຢ້ານມັນຊິບໍ່ໄໝ້ ເພາະວ່າເຮົາບໍ່ຂວັດເດ້ ມັນກໍຊິຊ້າ. ຂວັດໃຫ້ອາກາດເຂົ້າ, ອັນນີ້ບໍ່ມີເວລາ ໄດ້ໄປ. ໂອ້ ທາງແມ່ສາເພິ່ນກໍກອງພື້ນແລ້ວທາງນັ້ນ ກອງຍາວເຕີບ ກອງໃກ້ໆກັນນີ້ແຫຼະເນາະ ແລ້ວກໍກອງໃຫຍ່ເຕີບ. ລາວພວມກອງວານນີ້ ມາທາງພີ້ກໍງາມໆ ດອກໄມ້ລະ ໝາກແຕງລາວເປັນໝາກແລ້ວເດ້ພີ່ນ້ອງເອີຍ ໝາກໃຫຍ່ເຕີບແລ້ວໝາກແຕງລະ. ໂອ້ ທາງນີ້ກໍເລີ່ມເປັນເບິ່ງ ຊິພາໄປເບິ່ງໝາກແຕງລາວ. ປ້າ ເປັນຫຼາຍທາງນີ້ ໂອ້ ມີແຕ່ໝາກແຕງທາງລຸ່ມເຕັມເລີຍ. ໂອ້ ເປັນຄູ່ຕົ້ນແຫຼະ ດອກໄມ້ກໍມີ. ພາຂວັດ ພາເມືອກ່ອນບາດນີ້. ຢືມຂາບ ຢືມຂາບເພິ່ນມາ ວາດຂາບເອົາກ່ອນ ນ້ອງປາກມັນມາເສຍໃຫ້ເພິ່ນນະ. ເອົາປຸກປາກມັນ. ຈັກຊິໄໝ້ສ່ຳໃດເຮົາປານີ້. ມັນດັບດົນແລ້ວແຫຼະ ຕັ້ງແຕ່ດົນແລ້ວ ເກັບເອົາໄວ້ກ່ອນ. ປັດພໍໄດ້ໄປດັງກ່ອນຈັກສອບໜຶ່ງ. ປັດເດີ ແຖວນີ້ມັນຊິເປັນແບບພື້ນ ແບບພື້ນໄມ້ເກົ່າໆນະ. ແມ່ນມັນເປັນພື້ນດອກແດ່ ເປັນຖ່ານປານໃດ ມັນຊິໝຸ່ນ. ເອົາແຫຼະ ກໍເອົາເນາະ ຫ້ອຍດັງກ່ອນ ໃສ່ມືງົມກ່ອນ. ນ້ອງລາຕີເພິ່ນກໍບໍ່ສຳບາຍພີ່ນ້ອງ ເລີຍມາຜູ້ດຽວ ສາວຫິນໄປນຳກັນ ຫາຢູ່ຫາກິນຊ່ວງນີ້ກະຈົກກ່ອນ. ເມື່ອຄືນນີ້ທາງອ້າຍຫາ ພວກອ້າຍສາເພິ່ນກໍລົງໄປກ້ານ ທາງນ້ອງພິມພາ ທາງນ້ອງກັນຍາກໍໄດ້ ໄດ້ຫຼາຍເຕີບ ຂຽດ ໄດ້ຂຽດໂມ້ ຂຽດກະຄຳ. ແດດກໍເລີ່ມສ່ອງໃສ່ຕາແລ້ວ ຂຽດນະຫຼາຍໆ ນ້ຳລົງ. ມີເວລາກໍຊິຍາດລົງກ້ານນຳເພິ່ນຢູ່ ຕັ້ງແຕ່ກ້ານແຕ່ຫົວຄ່ຳເອົາ 6-7 ໂມງ ແລ້ວກໍເມືອ. ໃສ່ຊຸດດຳມາມື້ນີ້ພີ່ນ້ອງ ຮູ້ວ່າຊິມາເອົາຖ່ານ ຈັກບໍ່ເປື້ອນ. ມັນຊິມົນໆແດ່ ແຕ່ກະຍັງໄດ້ຢູ່ແຖວໃນປ່າມັນ. ເຜົາຖ່ານພີ່ນ້ອງ ແລ້ວແຕ່ມັນຊິໄໝ້ ຫຼັງເຕົາກໍໄໝ້ຄັກ ຫຼັງເຕົາກໍໄໝ້ບໍ່ຄັກ. ເອົາບໍ່ເບິດ ກໍໄໝ້ບໍ່ເບິດເນາະ ເອົາບໍ່ໄດ້ ແລ້ວແຕ່ໄຟມັນຊິໄປ. ນັດກັນໄປຫາພື້ນມາທາງນັ້ນ ຮ້ອງກັນ. ມາເດີ ມາເດີ ຕຽມຢູ່ເດີ. ໄດ້ເຄິ່ງສອບແລ້ວ. ມັນຊິຢາກມີຂີ້ເຫຍື້ອແດ່ເນາະ ເພາະວ່າມັນເປັນແບບເລື່ອຍເກົ່າ ເຮົາທັນໄດ້ເຜົາຈັກເທື່ອ. ມັນຊິມີຂີ້ຫຍອກຂີ້ໂຍງທີ່ມັນຢູ່ທາງເທິງ ແລ້ວໄຟບໍ່ໄໝ້. ຖ້າຕົວໃດຢູ່ໃກ້ຖ່ານມັນກໍຊິໄໝ້ ມັນຕົວໃດບໍ່ຢູ່ໃກ້ຖ່ານກໍເລີຍບໍ່ໄດ້ໄໝ້ ກໍເລີຍມີຂີ້ເຫຍື້ອຢູ່. ຕັ້ງແຕ່ເຮົາເຜົາໄປຫຼາຍເທື່ອພຸ້ນແຫຼະ ເຜົາໄປຫຼາຍເທື່ອອາດຊິບໍ່ມີ. ດີຖ່ານເບິດ ຖາມວ່າຮຸບເອົາໂລດ ຮຸບເອົາໂລດ ເອົາຊີ້ນມ້ວນນີ້ຮຸບເອົາໂລດນະ ບໍ່ໄດ້ດັງກ່ອນ ດັງໄດ້ຢູ່ດອກ ເພາະວ່າມັນກໍບໍ່ໄດ້ໝົດແລ້ວ. ຊິເປັນແບບນີ້ກູເຕົາພີ່ນ້ອງ ເຕົາໄຟຈະເປັນແບບນີ້ ໜ້າມັນ ທາງປາກມັນ ມັນຊິໝຸ່ນ. ເພາະວ່າຕອນເຮົາຈູດ ເຮົາບໍ່ໄດ້ອັດເດ້ ມັນເປັນໄຟລຸກ ມັນໂລ່ງແຫຼະ ມັນໄໝ້ໝົດ ມັນເປັນຂີ້ເຖົ້າ ເປັນກ້ອນນ້ອຍ ຄືຢູ່ທາງໃນພຸ້ນລະ ມັນອົບຢູ່ ມັນກໍເລີຍເປັນຖ່ານງາມ. ຂີ້ເຫຍື້ອ ມີແຕ່ແບບນີ້ ເຮົາໄປຊ້ອນມາແຕ່ປ່າພຸ້ນນະ ມັນເປັນຂີ້ເດືອຍເກົ່າ. ເຕັມລະ. ຖ່ານມັນສ່ຽງ ໄປໄດ້ເດ້ທາງປາຍພຸ້ນ ທາງຫົວພຸ້ນ ສ່ວນຫຼາຍໄປໄດ້ທາງພຸ້ນ ທາງພີ້ຊິບໍ່ປານໃດ ຟັດເຂົ້າໄປຫຼາຍເຕີບ ແມ່ນໆ. ມັນກະດີກວ່າເຕົາອົບກະແບບໜຶ່ງ ເຕົາອົບກະໃຊ້ເວລາຈູດແລ້ວກະພຽງເພື່ອມັນຊິເຢັນ. ຖ້າເຮັດເຕົາດຽວກໍບໍ່ກຸ້ມເຕົາ ໃຊ້ເວລາເປັນເດືອນ ຫຼາຍ ເຢັນລົງ. ແຕ່ອັນນີ້ນະ ຊິໄດ້ມື້ລະມື້ສອງມື້ກໍຂວັດໄດ້ແລ້ວ ແຕ່ວ່າບໍ່ມີເວລາຂວັດຊື່ໆ. ເຕົາອົບເພິ່ນແຫຼະ ມັນຊິເປັນແບບແນວດິນຫຼໍ່ຫີນນະ ມັນຊິເປືອງຟືນ ເຮົາເອົາມາຈຸມາດັງນະ ດັງໃຫ້ມັນຕິດ. ແຕ່ອັນນີ້ມີແຕ່ຈຸດໄປເລີຍ. ພາດຂະໝັບເຈົ້າ. ເວລາຈະມາຂວັດໃໝ່ ພັກໄວ້ຊະກ່ອນ. ໜຶ່ງ ຖ່ານກະຊິຢາກມົນໆແດ່ ມັນເປັນປາກເຕົາ ກະພໍໄດ້ດັງ. ໂຕງາມໆຢູ່ພື້ນພຸ້ນລະ ເອົາໃສ່ກ່ອນ ຫາຂວັດຂີ້ປາກມັນ. ຂວັດກໍໄປລຸ້ນຫຼັກພຸ້ນແຫຼະພີ່ນ້ອງ ມັນຈະງາມ ຂາຍຫຼັກພຸ້ນແຫຼະໄປ. ທາງປາກນີ້ຊິບໍ່ງາມປານໃດ ທາງເຂົາເອື້ອຍສາເພິ່ນຖົມໃຫ້ກາງຄືນ ມັນລຸມັນຫຍັງ. ມາໄດ້ເຄິ່ງໜຶ່ງແລ້ວ ປົກກະຕິເຮົາກໍຊິຂວັດໄປນຳແຫຼະພີ່ນ້ອງ ມັນຈັ່ງໄວ ມັນຈັ່ງລົມເຂົ້າແລ້ວມັນຈັ່ງໄໝ້ໄວ ແຖວກາງນີ້ກໍໄດ້ ແຕ່ອັນນີ້ບໍ່ມີເວລາຂວັດ. ຫາກະໄໝ້ມາໄດ້ໜ້ອຍໜຶ່ງ ແບບພີ້ນະ. ຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ. ເອົາເຄື່ອງເອົາຫຍັງໄວ້ກ່ອນ ຖ່ານມາໄວ້ດັງ. ຕອນສາຍໆນີ້ກໍໄດ້ພານ້ອງລາຕີໄປຫາໝໍນີ້ ຍາດເວລາໄປພຸ້ນ ຍາດເວລາມາພີ້ນຳ ມາເບິ່ງເຕົານຳ ໃຫ້ເພິ່ນເບິ່ງໃຫ້ ກໍເກງໃຈເພິ່ນ ທ່ຽວມາເບິ່ງນຳ. ໂດຍສຳລັບຄລິບນີ້ ບ່າວເກັ່ງກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.